ໂອ້ ດີໃຈເລີຍນີ້ເນາະ. ເປັນໃດ ສະບາຍດີດູ? ເປັນໃດ ເຊົາແລ້ວບໍ່? ເຊົາແລ້ວ ເຊົາແລ້ວບັດນີ້ເນາະ. ຫັ້ນເດ້ ອ້າຍເພີນບອກແລ້ວນີ້ ຟັງຄວາມອ້າຍເພີນແລ້ວກໍເຊົາແຫຼະ. ຄັນບໍ່ຟັງຄວາມອ້າຍເພີນກໍຍັງເຈັບຢູ່ຫັ້ນແຫຼະບັດນີ້. ເຮັດຄ້າງໄວ້ ຂອບໃຈວ່າແມ່ ລຸງປ້າອາວອາ ລຸງ ເວົ້າໄດ້ແມ່ ລຸງ ເວົ້າດູ ປ້າ ອາວອາ ພໍ່ແມ່ ໝົດທຸກຄົນ ທີ່ຊ່ວຍເຫຼືອນ້ອງຊານກິງ. ເອົານົບໄວ້ ນົບຄ້າງໄວ້. ໄປແລ້ວບໍ່ ເລີກແລ້ວບໍ່? ໝໍນີ້ໄປດອນໂດໄປສົ່ງຈົວ ຊິກແລ້ວບໍ່? ບໍ່ ໄປເອົາລົດ ເອົາລົດມາວ່າຊິໄປຕຽມໄປແຈ້ງຜູ້ໃດ. ລົດມັນເບິດນະ. ເອົາເລີຍ ຍາຍຈຸງເຂົ້າ ມັນຊິໃຫ້ມັນມາມັດແຂນນຳຊະ. ຈັດໄປ ເຂົ້າຈຸງໄປ ເລີຍ ມັນຈອກໄປຊະນະ ນ້ຳເຕົ້າຫັ້ນນະ ນ້ຳເຕົ້າ ນ້ຳລະລາຍແລ້ວ ເອົາມາໃສ່ນ້ຳມັນ ນ້ຳເຕົ້າມາຈັກຂວດ ນ້ຳມັນມາ ບໍ່ໄດ້ຈອກກໍໄດ້ວ່າ ຈອກໃສ່ລູກກໍໄດ້. ອ້າວ ອີແຫ້ງມານະ ແມ່ແຫ້ງ ມາເລີຍ ມື້ນະ ເອົາຕົວນີ້ລຸງສົ່ງມາເລີຍ ເອົາທີ່ນ້ຳມາທຽງເຂົ້າອີກ ໄປ ມາທຽງ ທຽງມາພູດພີ້ນະ ໃຫ້ຈັບມາທຽງໄວ້ນີ້ ຄົນງາມນະມາ ໄດ້ເປົ້າມີເນາະ ເຈົ້າກໍມີ ຂາດຍອງ ຂາດຍອງ ເຮົາຄືແຫຼະ ເຈາະໄດ້ລະ ມາງາມ ຍັບມາ ມາ ມາຕຸ້ມມາໂຮມກັນເດີບາດນີ້ ຍັບມາພີ້ ຍັບມາພີ້ ຊິເຂົ້າກັນ ມາ ຍັບມາພີ້ຍາຍ ແບບນີ້ ນີ້ປະເພນີຄົນລາວເລີຍ. ໂອ້ ດີໃຈເລີຍນີ້ເນາະ. ເປັນໃດ ສະບາຍດີດູ? ສະບາຍດີ. ເປັນໃດ ເຊົາແລ້ວບໍ່? ເຊົາແລ້ວ ເຊົາແລ້ວບັດນີ້ເນາະ. ຫັ້ນເດ້ ອ້າຍເພີນບອກແລ້ວນີ້ ຟັງຄວາມອ້າຍເພີນແລ້ວກໍເຊົາແຫຼະ. ຄັນບໍ່ຟັງຄວາມອ້າຍເພີນກໍຍັງເຈັບຢູ່ຫັ້ນແຫຼະບັດນີ້. ຢາກກັບບ້ານລະ? ຢາກອີກ. ເມືອມື້ໃດ? ເມືອມື້ອື່ນນີ້ບໍ່? ຢູ່ໂຮງໝໍດົນແລ້ວ ຢາກເມືອບ້ານ. ຢູ່ໂຮງໝໍດົນແລ້ວ ຢາກເມືອບ້ານແລ້ວ. ໂດຍ ບໍ່ຕ້ອງເວົ້າ ເວົ້າໂດຍເອົາເດີ. ໂອ້ ເຊົາແລ້ວບັດນີ້ເນາະ ເຊົາຄັກແລ້ວເນາະ. ໂດຍ. ເອົາ ຂອບໃຈອັນຄົນທີ່ເພິ່ນນັ້ນຊ່ວຍເຫຼືອເບິ່ງດູ. ຂອບໃຈເດີ. ປາຂະໜົມກ່ອນ ປາຂະໜົມ ຂອບໃຈຈັບດີ ອ້າຍເພີນຊິບອກ. ເອົາ ຂອບໃຈພໍ່ແມ່ລຸງປ້າອາວອາເດີ ນົບພ້ອມ. ຂອບໃຈເດີ. ອັນຄ້າງໄວ້ ນົບຄ້າງໄວ້ ເຮັດຄ້າງໄວ້ ຂອບໃຈວ່າແມ່. ຂອບໃຈເດີ. ລຸງປ້າອາວອາ ລຸງ ເວົ້າໄດ້ແມ່ ລຸງ ເວົ້າດູ ລຸງ ປ້າ ປ້າ ອາວອາ ອາວອາ ພໍ່ແມ່ ພໍ່ແມ່ ໝົດທຸກຄົນ ໝົດທຸກຄົນ ທີ່ຊ່ວຍເຫຼືອນ້ອງຊານກິງ ທີ່ຊ່ວຍເຫຼືອນ້ອງຊານກິງ. ເອົານົບໄວ້ ນົບຄ້າງໄວ້ ຂໍໃຫ້ອັນ ເຈົ້າຢູ່ດີມີແຮງ ຂໍໃຫ້ເຈົ້າຢູ່ດີມີແຮງ ຄືນ້ອງຊານກິງເດີວັນນີ້ ຄືນ້ອງຊານກິງ. ຕອນນີ້ນ້ອງຊານກິງແຂງແຮງແລ້ວ ຕອນນີ້ນ້ອງຊານກິງແຂງແຮງແລ້ວ ຊິໄດ້ກັບໄປໃຊ້ຊີວິດປົກກະຕິແລ້ວ ຊິໄດ້ກັບໄປປົກກະຕິແລ້ວ ໄປເມືອເຮືອນເມືອໄຊຍະບູລີບ້ານເຮົາພຸ້ນລະເນາະ. ໂດຍ ໂດຍລະວ່າ. ເໝີຍກິ້ງເດ້ ເໝີຍກິ້ງໄປໃສ? ເໝີຍກິ້ງ ເໝີຍກິ້ງຢູ່ໃນເຮືອນໃນບ້ານພຸ້ນ. ບໍ່ເຈັບບໍ່ບາດນີ້ຫົວຫັ້ນ? ບໍ່ ບໍ່ເຈັບ. ບໍ່ເຈັບແລ້ວເນາະ. ດີລະ ດີລະ ດີຫຼາຍ. ອັນນີ້ຄືອັບເດດອາການນ້ອງຊານກິ້ງລ່າສຸດ. ຢູ່ໂຮງໝໍໄດ້ດົນບໍ່? ໄດ້ຈັກເດືອນ? 2 ເດືອນ. 2 ເດືອນ. ຢູ່ໂຮງໝໍ 2 ເດືອນ. ອອກມາຢູ່ນີ້ນີ້ໄດ້ຈັກເດືອນຢູ່ນີ້? ໄດ້ຈັກມື້? ໄດ້ເດືອນໜຶ່ງ. ເປັນ 3 ເດືອນ. ໂອ້ ສະເພາະນອນຢູ່ໂຮງໝໍຫັ້ນ 2 ເດືອນເຕັມໆ. ບັກຕຸ້ຍໆເນາະນີ້ ຕຸ້ຍອ້ວນ ນ້ຳໜັກຂຶ້ນບໍ່ນີ້? ຄິດວ່າອອກມາເດືອນກະຈ້ອຍຢູ່ ກິນຢູ່ອັນນີ້ໄດ້ເດືອນໜຶ່ງ ຕຸ້ຍຊ້ຳນີ້. ມາຕຸ້ຍຢູ່ນອກພີ້ເນາະ ມາຕຸ້ຍຢູ່ນອກ. ຢູ່ໂຮງໝໍຫັ້ນທຳມະດາຢູ່ເນາະ. ດີໃຈບໍ່ ຊິໄດ້ກັບບ້ານແລ້ວນີ້? ຄິດຮອດອັນນາຍກິ້ງຢູ່ບໍ່? ຄິດຮອດນາຍກິ້ງເນາະ. ຄິດຮອດ ຄິດຮອດພໍ່ເຖົ້າ ພໍ່ເຖົ້າວ່າມຶງ ວ່າຊີ້. ຄິດຮອດທຸກຄົນເນາະ. ຊິໄດ້ກັບມາຢູ່ບ້ານແລ້ວບັດນີ້. ເອົາ ບັດນີ້ໃຫຍ່ສູງເດີບັດນີ້ເດີ. ເວົ້າໃຫ້ຟັງຄວາມເດີ ຢ່າຂີ້ດື້ເດີ. ເດັກຕຸ້ຍຂຶ້ນ ນ້ອງ ອາການນ້ອງຊານກິ້ງລ່າສຸດ ເພິ່ນເອົາມາຝາກ. ເອົາ ກິນຂະໜົມ ກິນຂະໜົມນີ້ ເອົາໃຫ້. ເຫັນບໍ່ ເພິ່ນມາແລ້ວ ເຢ້ໂລດວ່າຊັ້ນ ເພິ່ນດີໃຈ ເພິ່ນຊິໄດ້ກັບບ້ານ ດີໃຈຊິໄດ້ກັບບ້ານ. ຄິດຮອດອ້າຍເພິ່ນຢູ່ບໍ່? ອັນນັ່ງຖ້າ ອັນນັບມື້ນັບເວັນຢູ່ເນາະ ຖ້າອ້າຍເພິ່ນມາຮັບເນາະ. ເດ້ ອ້າຍເພິ່ນກໍບອກແລ້ວເດ້ ອ້າຍເພິ່ນຊິມາຮັບ. ອ້າຍເພິ່ນສັນຍາໄວ້ ອ້າຍເພິ່ນກໍມາແລ້ວນີ້ເດ້ ບໍ່ໄດ້ຕົວະເດ້. ຕອນນັ້ນໄປຢູ່ໂຮງໝໍ ອ້າຍເພິ່ນມາຫາ. ອ້າຍເພິ່ນບໍ່ໄດ້ຕົວະແມ່ນບໍ່? ແມ່ນ. ຟັງຄວາມອ້າຍເພິ່ນມັນກໍດີກໍເຊົາແລ້ວເດ້. ເກືອບບໍ່ລອດເນາະ ໄດ້ຍ້ອນ ສ່ຳນີ້ກໍຖືວ່າດີທີ່ສຸດລະ. ໃຫ້ໃຫຍ່ໃຫ້ສູງ ບັດນີ້ຂໍໃຫ້ນ້ອງໃຫຍ່ນ້ອງສູງ. ຖ້າບໍ່ມີທຸກຄົນ ແລ້ວກໍການຕັດສິນໃຈບໍ່ເດັດຂາດນີ້ ລຽບຮ້ອຍເລີຍ ຊານກິ້ງ. ດີແຕ່ວ່າບໍ່ປະບໍ່ຖິ້ມເນາະ. ຫຼາຍຄົນກໍບໍ່ຢາກອັນນັ້ນລະເດ້ ແຕ່ວ່າໄດ້ຍ້ອນນີ້ຫວ່າ. ຄັນບໍ່ມີໃນການນັ້ນ ບໍ່ມີອີຊິດອັນຊິວອັນ ລຽບຮ້ອຍແລ້ວແຫຼະ. ລຽບຮ້ອຍແລ້ວ. ລຳພັງແມ່ຫັ້ນລາວກໍບໍ່ໄດ້ຫຍັງພໍປານໃດດອກ ບໍ່ໄດ້ຫຍັງເລີຍແຫຼະ. ບໍ່ແມ່ນບໍ່ໄດ້ຫຍັງ ຕັ້ງແຕ່ຊານກິ້ງເຂົ້າໂຮງໝໍ ບໍ່ໄດ້ມາໃກ້ເນາະ ລາວກໍໄດ້ເນາະ. ບໍ່ໄດ້ມາຢ້ຽມເລີຍ. ວ່າລູກກິ້ງບໍ່ຕີນະກໍບໍ່ເຈັບແລ້ວ. ລູກກິ້ງເອົາຫົວກະທັບປະຕູ. ລູກກິ້ງມັກເຮັດໃສ່ເຈົ້າເຕ? ລູກກິ້ງມັກຕີນ້ອງນະ ລູກກິ້ງມັກຢອກ. ຖີບມັນນະ ຂ້ອຍຍັງບໍ່ໄດ້ຖີບ ມັນຍັງຕີຂ້ອຍ. ບໍ່ດີ ບັກສັດ ບັກລູກກິ້ງນີ້ ຕີແຕ່ນ້ອງ. ຂໍ້ຂີ່ຊື່ ຂໍ້ຂີ່ລົດຖີບລະລາກໍຕີລະ ບໍ່ທັນໄດ້ຂີ່ກໍຕີລະ. ບັກອາເລນຂີ່ ຢູ່ຂ້ອຍເລີກໂຮງຮຽນມາຮອດ ວ່າລູກກິ້ງກໍດ່າຂ້ອຍ. ລາວເອົາຫົວກະທັບປະຕູ ແມ່ກໍດ່າບັກລູກກິ້ງ. ເອົາ ບັດນີ້ບໍ່ຕ້ອງໄປຈັບຂອງມັນບັດນີ້ເດີ. ບໍ່ໄດ້ດອກ ຄົນລຸ້ນນີ້ມັນຂີ້ດື້ ແຕ່ວ່າບຸນໜຶ່ງຫຼົງລືມແລ້ວ ເຂົາເພິ່ນຢາກບາຍແລ້ວກໍບາຍ ຢາກໃສ່ແລ້ວກໍໄປໃສ່ ເຂົາບໍ່ຢາກໃຫ້ໃສ່ກໍຢາກໃສ່. ມື້ນີ້ນອນແຕ່ເວັນເດີ ນອນແຕ່ຫົວຄ່ຳລະ ມື້ອື່ນລະເມືອແຕ່ເຊົ້າ. ເມືອບ້ານລະວ່າມື້ອື່ນນະ. ເຈົ້າກໍຊິເມືອບໍ່? ເຮົາເມືອແລ້ວ. ເມືອຕັດຜົມເນາະ ຜົມມັນແຍ່ຫູລະ. ຜົມມັນອີປົກຫູລະ. ແລ້ວມີທີ່ວ່າຄວາມກໍຍັງບໍ່ຮູ້. ຜົມປົກຫູລະບໍ່ໄດ້ຍິນລະຫູ. ເມືອຕັດຜົມ ດຽວອ້າຍຕັດໃຫ້. ເອົາ ຂອບໃຈເທື່ອໜຶ່ງດູ. ຂອບໃຈເດີ.